ກິນ ປີນີ້ບໍ່ໄດ້ກິນເທື່ອ. ໃສ່ປາກເລີຍ. ສະບາຍດີ ແລ້ວກໍສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ຊິເຂົ້າປ່າອີກແລ້ວ. ມື້ນີ້ຄືເຮົາຊິໄປຫາໂຕນີ້ ຄືຊິໄປຫາລົດດ່ວນ ຫຼືວ່າໂຕແມ່ຂອງພາສາລາວເນາະ ໂຕນີ້ໂຕນອນຢູ່ໃນໄມ້ໄຜ່. ເພາະວ່າປີນີ້ຍັງບໍ່ໄດ້ກິນ ບໍ່ໄດ້ກິນຈັກບາດເທື່ອ ກິນຢູ່ ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ FC ໄດ້ເບິ່ງກັນເທື່ອນະ. ມື້ນີ້ກໍເລີຍວ່າຊິໄປຫາ ແຕ່ລະປີເນາະ ແຕ່ລະລະດູມັນຈະໝູນວຽນກັບມາ ເຮົາກໍມີອາຫານກິນຕະຫຼອດປີເນາະ. ໝົດໂຕນີ້ກໍມີຢ່າງອື່ນ ໝົດອັນອື່ນກໍມີຢ່າງອື່ນອີກຫັ້ນນະ ຕະຫຼອດເລີຍ. ກໍເລີຍວ່າການຢູ່ພູຢູ່ປ່າກໍຄ່ອນຂ້າງດີເນາະ ຖ້າວ່າປ່າແຖວນັ້ນຍັງອຸດົມສົມບູນຢູ່. ແຕ່ຖ້າຜູ້ໃດຍັງບໍ່ຮູ້ກິນ ແບບວ່າກິນແລ້ວບໍ່ຮູ້ກິນຫັ້ນນະ ກິນແບບກິນ ຊິວ່າຈັ່ງໃດວະ ກິນຖິ້ມກິນຂວ້າງບໍ ຫຼືວ່າແບບເຂົ້າມາໃນເຊີງທຸລະກິດແລ້ວ ມັນຈະເຮັດໃຫ້ທຳມະຊາດນີ້ສູນເສຍເນາະ. ກໍເລີຍວ່າຕ້ອງຮັກສາມັນ. ໂອເຄທຸກຄົນ ຕອນນີ້ເຮົາຊິໄປຫາລົດດ່ວນ ຫຼືວ່າໂຕແມ່ເດີ ດຽວເຈີກັນ. ນີ້ແຕ່ລະມື້ການຫາອາຫານຢູ່ພູຢູ່ປ່າ. ເດີນໄປຕາມລຳທານເລັກໆ ແລ້ວກໍມັນຈະເຫັນໄມ້ພາຍມີຫຍັງ ແລ້ວກໍຊິຕັດເອົາ ເພາະວ່າລົດດ່ວນມັນຈະຢູ່ໃນໄມ້ພາຍ ໄມ້ຫຼາຍໆຊະນິດເປັນໄມ້ໄຜ່ຫັ້ນລະ. ຮູ້ສຶກວ່າເຢັນສົດຊື່ນ. ໂອ້ ຄືຊື່ໆ ບໍ່ມີໂຕນີ້. ບໍ່ມີ ບໍ່ມີ. ປົກກະຕິແບບນີ້ນີ້ຄ້າຍໆຄືມີເດ້ ເຫັນບໍ່? ເຫັນມັນເຈາະຢູ່ພີ້ ບໍ່ຕ້ອງ ນີ້ມັນເຈາະຢູ່ນີ້ນະ ຄືມີໄວ້ ແຕ່ວ່າບໍ່ມີ. ແລ້ວກໍໂຕນີ້ມັນຈະຫຸ້ມໄວ້ໝົດ ເປືອກຂອງມັນ ມັນຈະຫຸ້ມໄວ້ເນາະ. ຖ້າວ່າກໍລະນີວ່າມັນມີເນາະ ມັນຊິຫຸ້ມໄວ້ໝົດນະ. ດຽວໄປບ່ອນອື່ນເບິ່ງ. ໂອ້ ລະວັງເດີ. ໄອ້ຢາ ໂຕນີ້ໜ້າຈະມີ 100% ເພາະມີຮູ. ດຽວຊິຫາແນວໃສ່ກ່ອນ ຫາບັ້ງ ຫາບັ້ງ. ເຮົາຊິຕັດເອົາໃສ່ອັນໂຕດ້ວງ ໂຕດ້ວງ. ດຽວລຸ້ນນຳກັນປີນີ້ທຸກຄົນ. ພາະວ່າປີນີ້ເຮົາຍັງບໍ່ເຄີຍໄປເຮັດຄລິບກ່ຽວກັບໄປຫາດ້ວງເດ້ ລົດດ່ວນ ຕົວແມ່ ບ້ານເຮົາ ຕົວແມ່ ຕົວແມ່. ອ່ະ ກ້ອງ ເອົາເດີ ບໍ່ໄດ້ ດຽວມັນໄປຢູ່ຮອດໃສ. ດຽວລຸ້ນນຳກັນ. ມາລຸ້ນ ມາລຸ້ນ. ຕາກ້ອງກຽມໄວ້ເດີ. ອ້າວ ມືດ ເຫັນປະ? ມີ ມີ ມີ. ເຫັນບໍ່? ກ້ອງມາພີ້ ເຫັນບໍ່? ໂອ້ ນີ້ ໂອ້ ຂອງແທ້ ຂອງແທ້ ປີນີ້ບໍ່ໄດ້ກິນເທື່ອ. ໂອ້ ດຽວເອົາອອກມາກ່ອນ ເພິ່ນເດີ. ອໍ ມີຕໍ່ໄປ ມີຕໍ່ໄປ ບໍ່ແມ່ນແຕ່ເທົ່ານີ້. ເຫັນບໍ່ເບິ່ງ ເກັບກັນ. ຮັລໂຫຼ ເຫັນບໍ່? ກິນດິບໆໄດ້ເດ້ໂຕນີ້ ດຽວຊິລອງຊີມໃຫ້ເບິ່ງ. ເຫັນບໍ່? ເກັບ ເກັບ ເກັບ. ໃຫຍ່ແລ້ວ ໂຕໃຫຍ່ເຕັມທີ່ແລ້ວ. ເວລາມັນແຂງຕົວແກ່ ຄືມັນຈະອອກເປັນສີແດງໆ ແລ້ວກໍຈະກາຍເປັນແມງຜີເສື້ອເດີ ແມງກະເບືອກ ພາສາລາວເຮົານີ້ແຫຼະ. ດຽວໄປທອດກິນ. ໂອ້ ໂອ້ ຍັງຫຼາຍ ຍັງຫຼາຍ ນີ້. ນີ້ມັນເຈາະຮູແບບນີ້ເຂົ້າໄປ ນີ້ ນີ້ມັນມີຮູແບບນີ້ເຈາະເຂົ້າໄປເດ້. ນີ້ ນີ້ ໂອ້ໂຫ ມາພີ້. ໂອ້ ສຸດຍອດເລີຍ. ໂຄດຫຼາຍ. ໂອເຄ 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 ເຮົາຊິຈັບກ່ອນ. ໂອ້ ຊິອອກໝົດແລ້ວ ເອົາລະ. ດຽວໄປທອດກິນ ເພາະວ່າປີນີ້ຍັງບໍ່ໄດ້ກິນດີໆເທື່ອ. ກິນຫຼາຍກໍບໍ່ໄດ້ ເພາະວ່າກິນຫຼາຍແລ້ວມັນຊິອອກຕົມຫັ້ນນະ ເຮົາແພ້. ໂອ້ໂທ້ ເຕັມທີ່ແລ້ວ ໃຫຍ່ເຕັມທີ່. ນີ້ ມັນຊິເຂົ້າໄປຮູ. ເອົາໄປເຮັດອາຫານກິນນະນີ້. ບໍ່ອຶດບໍ່ຢາກພີ່ນ້ອງເອີຍ ເວລາຢູ່ສວນນະ. ຕອນນີ້ເຮົາຢູ່ໃກ້ສວນເຮົານີ້ແຫຼະ. ໂອ້ ນະ ເອົາອີກ ອັດໄວ້ກ່ອນ. ມີອີກ ມີອີກ. ນີ້ແຫຼະ ທີ່ບອກໄປໄດ້ເມື່ອກີ້ເນາະ ລັກສະນະຂອງຕົ້ນໄຜ່ທີ່ມັນມີລົດດ່ວນນະ ນີ້ຈະເປັນແບບນີ້. ໂຕນີ້ມັນຊິບໍ່ແກະອອກມານະ ມັນຊິບໍ່ຫຼົ່ນລົງມາ ມັນຊິຢູ່ແບບນີ້ໄປນະ. ມາ ຕາກ້ອງມາພີ້. ລຸ້ນນຳກັນເດີ. ມີ ແຕ່ວ່າບໍ່ຫຼາຍ ສອງສາມໂຕໜຶ່ງ. ເຫັນບໍ່? ໂອ້ ໝົດ. ເອົາ ມີອີກ ມີອີກ ມີອີກ. ມາ ພີ້ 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 ໃກ້ໆນີ້ ໃກ້ໆນີ້. ມີ ມີຄືກັນ ແຕ່ວ່າບໍ່ຫຼາຍໂຕນະ ມັນຈະຢູ່ໂຕທຳອິດຫຼາຍກວ່າ ສອງໂຕ. ໂອ້ ນີ້ເຫັນບໍ່? ມີອີກ ມີໄປເລື້ອຍໆ. ເອົາ ບ່ອນໜຶ່ງມີໂຕສອງໂຕ ໂຕສອງໂຕ ຕໍ່ອີກ. ມີສອງໂຕອີກ. ໂອ້ ສອງສາມໂຕຢູ່ພີ້ນະ. ໂອ້ ຕຸ້ຍພີດີງາມ. ພໍໄດ້ກິນໃນແຕ່ລະມື້ນະ ຫາອາຫານຢູ່ພູຢູ່ປ່າ. ໂອ້ ອາດຈະໝົດແລ້ວບໍ່ຈັກ. ຄືໜ້າຈະໝົດແລ້ວແຫຼະເບິ່ງ. ໂອ້ ຍັງ ຍັງເສີຍ ຍັງເສີຍ ຍັງເສີຍ. ໂອ້ ມີໄປເລື້ອຍໆ ບ່ອນໜຶ່ງສາມສີ່ໂຕ ສາມສີ່ໂຕ. ໂອ້ ອາຫານຊັ້ນເລີດ ມີໂປຣຕີນສູງ ກໍເລີຍວ່າເຮັດໃຫ້ຮ່າງກາຍເຮົາ ເພາະວ່າເວລາອາຍຸເຮົາ 18 19 ປີຂຶ້ນມາແລ້ວ ຮ່າງກາຍບໍ່ຕ້ອງການໂປຣຕີນຫຼາຍແລ້ວຫັ້ນນະ. ປົກກະຕິຕອນນ້ອຍຂ້ອຍກິນອັນນີ້ຕະຫຼອດເດ້ ເລີຍກິນຫຼາຍບໍ່ໄດ້. ມີໄປເລື້ອຍໆ. ບໍ່ມີ. ໂອເຄ ຕອນນີ້ເຮົາກັບມາບ້ານສວນແລ້ວ. ໂອ້ຍ ພີ້ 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 ມາພີ້ ມາພີ້ ຕາກ້ອງ ເຮົາຊິທອດກິນອາຫານ. 5 ໂລ ພໍໄດ້ກິນສອງສາມສີ່ໂຕ. ກິນຊ່ຳນີ້ພໍດີ ເພາະວ່າເຮົາກິນຫຼາຍບໍ່ໄດ້ນະ. ໂອ້ ໂອ້ ຮຽບຮ້ອຍ ສຸກແລ້ວ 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 2 ວິ 2 ວິຊື່ໆ ພີ່ນ້ອງ ເກືອແປ້ງນົວກໍບໍ່ທັນໃສ່. ໂອ້ ໃຊ້ເວລາພຽງ 2 ວິໃນການເຮັດກິນ ໂຫດເກີນ. ຮຽບຮ້ອຍນີ້. ແລະໃນທີ່ສຸດເຮົາກໍຊິໄດ້ອາຫານຈານເດັດແບບນີ້ມາ. ນີ້ ໜ້າກິນແມ່ນບໍ່? ໂອ້ ສຸດຍອດເລີຍ. ດຽວເຮົາຊິລອງຊີມກ່ອນ. ໂອ້ຍ ຊິລອງຊີມກ່ອນ. ໂອ້ໂທ້ ເປັນເມນູທີ່ແບບທີ່ມີໂປຣຕີນສູງ ແລ້ວກໍບໍ່ໄດ້ກິນ ປີນີ້ບໍ່ໄດ້ກິນເທື່ອ. ອາຍາ ໃສ່ປາກເລີຍ. ສຸດຍອດເລີຍ. ກັບໝາກເຜັດ. ສຸດຍອດ. ນີ້ຄືຂອງທຳມະຊາດ ແບບວ່າວັດຖຸດິບຈາກທຳມະຊາດເລີຍ. ເສຍດາຍ ກິນກັບເຂົ້າກ່ອນ.